ມາຕໍ່ທີ່ຄລິບທີສາມ. ຫຼັງຈາກທີ່ເຮົາຮູ້ແທັກໄປແລ້ວ, ແທັກສ່ວນຫົວ ສ່ວນຫາງ ສ່ວນໂຕຫຍັງຫັ້ນນະ, ຮູ້ຈັກແທັກແລ້ວເນາະ, ແຕ່ລະແທັກມັນແມ່ນອີ່ຫຍັງອີກໃດ໋. ແລ້ວມັນກໍມີຂອບເຂດເນາະ, ຂໍເວົ້າຄືນໜ້ອຍໜຶ່ງ, ມີຂອບເຂດເດ້, ມັນຊິຄິດກ່ອນບາດນີ້. ຂອບເຂດມາເທົ່ານີ້, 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 ຢ່າໄປຂຽນຊ້ອນກັນເດ້. ເຊັ່ນ ໄທໂທ້ ປຶບ ມາປິດຢູ່ລຸ່ມພີ້ ບໍ່ໄດ້ເດ້, ມັນຄາບກັນຊີ້ ບໍ່ໄດ້. ເຮົາຕ້ອງຂຽນໃນສ່ວນທີ່ແທັກນັ້ນຕ້ອງຢູ່ໃນສ່ວນຂອງມັນເນາະ, ບໍ່ໃຫ້ຄາບກັນ. ຈັ່ງຊີ້. ແຕ່ວ່າມັນອາດຈະມີກໍລະນີທີ່ມັນຕ້ອງຊ້ອນກັນ ອີ່ຫຍັງ ຊິອະທິບາຍຕໍ່ໄປ. ບັດນີ້ເຮົາມາຂຽນແລ້ວ, ແລ້ວເຮົາມາຣັນ ຫຼືວ່າມາເປີດໄຟລ໌ເບິ່ງກ່ອນວ່າມັນເປັນຈັ່ງໃດ. ໂຕນີ້ທີ່ເຮົາຂຽນມາເຍາະມາແຍະໜ້ອຍໜຶ່ງຈັ່ງຊີ້. ໄຟລ໌ເຮົາເຊບໄວ້ໃສຈື່ບໍ່? ກໍໄປເປີດມາ, ຂ້ອຍນີ້ເຊບໄວ້ນີ້ ໂຟລເດີນີ້, ຜູ້ໃດຊິເຊບໄວ້ບ່ອນອື່ນ ເດັສທັອບ ຫຼືບ່ອນໃດກໍໄດ້ເນາະ. ແລ້ວກໍມາຄລິກ ດັບເບິນຄລິກກໍໄດ້ ຫຼືວ່າຣັນກັບໂປຣແກຣມທີ່ເຮົາຢາກຣັນກໍໄດ້. ແຕ່ຂ້ອຍສ່ວນຫຼາຍມັກໃຊ້ໂຕນີ້ Google Chrome. ຫຶ? ມັນຄືເປັນຈັ່ງຊີ້ຫວາ? ຢ່າຟ້າວຕົກໃຈດອກ, ປົກກະຕິມັນກໍເປັນຈັ່ງຊີ້ແຫຼະ. ນີ້ຖືກແລ້ວ, ມັນຄວນຈະບໍ່ມີຫຍັງ ເພາະວ່ານີ້ແມ່ນສ່ວນຂອງບອດີ້ເນາະ, ຄອນເທັນທີ່ເຮົາຈະຂຽນຕ່າງໆຢູ່ນີ້, ສ່ວນຫົວນີ້ມັນຈະຢູ່ນີ້ ນີ້ ນີ້ມັນເຫັນແຈ້ງໆໜ້ອຍໜຶ່ງ. ນີ້ສ່ວນຫົວ ນີ້ແມ່ນໄທໂທ້ ກັບໄປເບິ່ງໂຄດເຮົາຂຽນ ນີ້ໄທໂທ້ ໄທໂທ້ມັນມີຫຍັງ ຂຽນວ່າຫົວຂໍ້ເວັບໄຊ ມັນກໍສະແດງໃຫ້ເຮົາ ຫົວຂໍ້ເວັບໄຊ ນີ້ຖືວ່າຖືກຕ້ອງລະ. ລອງປ່ຽນເບິ່ງດູ ແມ່ນແທ້ບໍ່? ບໍ່ແມ່ນວ່າເຊັດມາບໍ່? ຂຽນອີ່ຫຍັງໃສ່ກໍ ໂອ້ຍ ວັນນີ້ບໍ່ເຂົ້າໃຈ. ເວັບໄຊເນາະ ເອົາເປັນພາສາລາວຊະ ກກກກ ມັນຄືໄປຊ້ອນເຂົ້າໃນນັ້ນ ຊິກົດ Control S ຫຼືວ່າ Command S ແລ້ວກໍກັບໄປເບິ່ງ ຈຶດ ອ້າວ ຍັງຄືເກົ່າຊັ້ນ. ອໍ ເຮົາຕ້ອງກົດ Refresh ຫຼື F5 ກ່ອນເນາະ ອຶບ ນີ້ມັນກໍຊິອອກມາ. ແຕ່ເຮົາບໍ່ເອົາດອກ ກກແບບນັ້ນບໍ່ຄັກ ລຶບຖິ້ມຊະ. ແລ້ວບັດນີ້ສັງເກດບໍ່ວ່າ ເອົາ ເປັນຫຍັງອັນນີ້ມັນຄືບໍ່ມີຫຍັງເທື່ອ ມັນຊິຂາວໆຊື່ໆ ເພາະວ່າແທັກບອດີ້ ສ່ວນທີ່ມັນສະແດງລຳຕົວຂອງມັນຕົວນີ້ຍັງບໍ່ທັນມີຫຍັງ. ເຮົາກໍລອງໄປຂຽນໃສ່ລອງເບິ່ງ ແທັກບອດີ້ ຈື່ໄດ້ບໍ່ວ່າເຮົາມີສອງແທັກຫຼັກໆ ນີ້ ແທັກເຮດ ແທັກບອດີ້ຢູ່ໃນແທັກ HTML ມັນຈະມີສອງແທັກນີ້ຫຼັກໆເລີຍ. ບອດີ້ ເປີດແລ້ວກໍປິດ ຢ່າລືມເປີດແລ້ວກໍປິດ ປິດ ປິດແລ້ວກໍເປີດ ບໍ່ແມ່ນເນາະ ເປີດແລ້ວກໍປິດຊື່ໆ. ໃນແທັກບອດີ້ມັນຊິສະແດງອີ່ຫຍັງແດ່? ສະແດງຂໍ້ຄວາມເນາະ ເຊັ່ນເຮົາຢາກຂຽນອີ່ຫຍັງກໍໄດ້ ຄິດເລີຍ ໃຜຢາກຂຽນອີ່ຫຍັງກໍໄດ້ ໃສ່ ມັນຊິສະແດງອີ່ຫຍັງກໍໄດ້ເນາະ. ເຮົາຂຽນອີ່ຫຍັງກໍໄດ້ ກໍໄດ້ຊະບໍ ຊະບໍ ແນ່ ແລ້ວກໍກົດ Control S ຫຼື Command S ແລ້ວກໍເຊບ ຫຼືກົດເຊບຢູ່ນີ້ກໍໄດ້ເນາະ ແລ້ວແຕ່ສະດວກ. ແລ້ວກໍໄປເບິ່ງທີ່ເຮົາຣີເຟຣຊຄືເກົ່າ ປຶບ ເດ້ ອີ່ຫຍັງກໍໄດ້ຊະບໍ ຂອງ LOG ເດ້ ບໍ່ແມ່ນເນາະ. ແລ້ວມັນຊິອອກມາປະມານນີ້ ອາດຈະຂຽນອີ່ຫຍັງໃສ່ຕື່ມກໍໄດ້ ຈຶບໆ ອອກມາປະມານນີ້. ແລ້ວສ່ວນເຮດນີ້ມັນເຮັດຫຍັງໄດ້ແດ່? ສ່ວນເຮດນີ້ມັນຊິເພີ່ມການດີໄຊໜ້າຕາ ສີສັນຂອງຕົວໜັງສື ສີສັນຂອງເວັບໄຊ ອີ່ຫຍັງຕ່າງໆ ກະຊິເພີ່ມເຂົ້າໄປໃນສ່ວນເຮດນີ້ເນາະ. ສ່ວນບອດີ້ນີ້ກໍຊິມີຄອນເທັນພວກນີ້ແຫຼະ ຕົວໜັງສື ຮູບພາບ ອີ່ຫຍັງ ວິດີໂອ ລິງຕ່າງໆ ບັດທອນ ປຸ່ມກົດຫຍັງ ຊິແນະນຳໃນຄລິບຕໍ່ໄປ. ຂ ຂອບໃຈນະ ສຳລັບຜູ້ທີ່ມາເບິ່ງ.